ທັງຢູທູບເບີເຫັນແລ້ວ ເຈົ້າຊາຍສາຍຄຳ ບ່າວສາຍຄຳແຊນແນວ. ຄັບ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຕ້ອນຮັບເຂົ້າສູ່ຊ່ອງຢູທູບບ່າວສາຍຄຳແຊນແນວ. ມື້ນີ້ບ່າວສາຍຄຳແຊນແນວກໍອອກມານາ ມາເຮັດນາຫວ່ານພີ່ນ້ອງ ກັບຫຼານພີ່ນ້ອງ ບໍ່ໄດ້ມາທິດໜຶ່ງແລ້ວເດ້ພີ່ນ້ອງ ຫວ່ານໄວ້ແລ້ວກະຊິມາຫວ່ານອີກນະພີ່ນ້ອງ. ຝາກກົດໄລກົດແຊແດ່ເດີພີ່ນ້ອງ ຝາກກົດຕິດຕາມຊ່ອງຢູທູບໃຫ້ບ່າວສາຍຄຳແຊນແນວແດ່ເດີພີ່ນ້ອງເດີ. ວ່າຊິເປັນແນວໃດນັ້ນ ໄປພີ່ນ້ອງ ໄປເບິ່ງໄຖນາພີ່ນ້ອງ ມາກັບຫຼານພີ່ນ້ອງ. ອັນນີ້ບໍລິເວນບັນຍາກາດນາບ່າວສາຍຄຳແຊນແນວພີ່ນ້ອງ ດົງລີງນ້ອຍພີ່ນ້ອງ ຫັ້ນເດ້ ມີຕົ້ນມະຍາງ ມີຫຍັງຄົບໝົດພີ່ນ້ອງ ຕົ້ນມະຍາງໃຫຍ່ພີ່ນ້ອງ. ໄປພີ່ນ້ອງໄປ ຝາກກົດຕິດຕາມແດ່ເດີພີ່ນ້ອງເດີ ຝາກກົດຕິດຕາມຊ່ອງຢູທູບມາແດ່ພີ່ນ້ອງ. ສະບາຍດີເດີພີ່ນ້ອງເດີ ມື້ນີ້ໄປໄຖນາກ່ອນພີ່ນ້ອງ ເຮັດນາຫວ່ານກ່ອນ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ຝາກໃຫ້ກຳລັງໃຈ ຖ່າຍໄວ້ກ່ອນ. ທາງກໍຍາກລຳບາກອີ່ຫຼີ. ທາງຍາກລຳບາກພີ່ນ້ອງເອີຍ. ໂອ້ ອອກເຂດເລີຍ ຖ່າຍເອົາເພິ່ນແດ່ ຖ່າຍເອົາເພິ່ນແດ່. ອັດຄລິບຢູ່ ອັດຄລິບຢູ່. ອັດຄລິບຢູ່ເນາະ. ຊິເຮັດຫຍັງອັນ ໄປເຮັດນາຫວ່ານກ່ອນ ຄຣີເອເຕີເອີຍ ໄປເຮັດນາຫວ່ານກ່ອນ. ໂອ້ຍ ຊິໄປຫວ່ານເຂົ້າກ່ອນ. ໄດ້ອາທິດໜຶ່ງແລ້ວ ບໍ່ໄດ້ໄປໃກ້ເລີຍ. ຖ່າຍຄລິບຢູທູບພ້ອມ ຫວ່ານເອົາ ບໍ່ມີຄົນນະ. ໄປກ່ອນເດີ ເມຍຍັງບໍ່ທັນໄດ້ເອົາ. ຖ່າຍຄລິບລາວແດ່ ຖ່າຍແລ້ວບໍ່? ຖ່າຍແລ້ວ. ໄປກ່ອນ ໄປກ່ອນ. ເອົາຄວາຍແລ້ວຈັ່ງເຮົາຈັ່ງພໍ ອັນນີ້ເຮົາຈັ່ງໄປຕັດໃສ່ຕອນເຮົາອັນຫັນຕີນນັ້ນ ແລ້ວກໍໄປຕັດໃສ່ຕອນໄຖ ແລ້ວເຮົາກໍລົງຊ່ອງນຳ ໂອເຄເລີຍ. ຄວາຍອີຕູ້ ເປັນຄວາຍອີຕູ້ເລີຍ ກິນຫຍ້າຢູ່ນີ້. ຢູ່ທົ່ງນາ. ໂອ້ ໄຖຄວາຍນະ ໄຖ ເອົາພໍບັດນີ້. ກົກຍາງ. ຊິແລ້ວແລ້ວພີ່ນ້ອງເອີຍ ມັນຂັ້ນຕອນການປ່ຽນຕີນຢາງອອກໃສ່ຕີນເຫຼັກຊິແລ້ວແລ້ວ ຊິສຳເລັດແລ້ວ. ໄດ້ອີກວັນເນາະ ບໍ່ໄດ້ຫວານ ຈັບກ່ອນ ຈັບກ່ອນ. ເອົາໄວ້ ທັງສອງນັດໄປເລີຍ ເອົາ ໄປເລີຍ ຍັງບໍ່ແພ້ລົດ. ມັນໄດ້ຫວານຢູ່ບໍ່? ລົງ ເນາະ. ຮອດໂລດ ຮອດໂລດ. ໄປແລ້ວພີ່ນ້ອງ. ຄາດໜ້າຫວ່ານພີ່ນ້ອງເອີຍ ໂອ້ ໃສ່ໄປໂລດ ຄົນ 12 ປີພີ່ນ້ອງ. ອອກເດີໂບ ອອກເດີໂບ. ແມ່ແຈ້ນີ້ຍັງບໍ່ຢາກແຫຼກເດີ້ຫຳ ອີກຮອບໜຶ່ງ ອໍ ເພິ່ນຢາກໄປເນາະ. ມັນແຈບໝົດແລ້ວເນາະ ແຈບໝົດແລ້ວ. ໂອ້ໂຫ. ໜ້າຫວ່ານພີ່ນ້ອງ. ມາ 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 ຊິປ່ຽນມາ ມາ ຊິປ່ຽນມາ ຈັບ ຈັບ ຖ່າຍໃຫ້ ມາ ມາ ຈັບນີ້ ເອົາດີໆ.